ໃນວັນທີ 20 ເຖິງ 21 ຕຸລາ 2025, ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມທາບທາມຮ່າງດຳລັດວ່າດ້ວຍຝຸ່ນ ຈັດຂຶ້ນທີ່ໂຮງແຮມທະວີສຸກ ເມືອງວັງວຽງ ແຂວງວຽງຈັນ ໂດຍການເປັນປະທານຂອງທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ການເຂົ້າຮ່ວມຂອງທ່ານນາງ ມາຕິນ ເທເລີ ຜູ້ຕາງໜ້າຈາກອົງການສະຫະປະຊາຊາດເພື່ອການພັດທະນາປະຈຳ ສປປ ລາວ ຫຼືວ່າ UNDP ພ້ອມດ້ວຍຫົວໜ້າກົມ, ຮອງກົມ ອ້ອມຂ້າງກະຊວງກະສິກຳ ແລະ ສິ່ງແວດລ້ອມ, ຫົວໜ້າ ແລະ ຮອງພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຫົວໜ້າ ແລະ ຮອງຂະແໜງປູກຝັງ 17 ແຂວງ, ໜຶ່ງນະຄອນຫຼວງ ແລະ ຫົວໜ້າກົມ, ຮອງກົມຈາກກະຊວງຍຸຕິທຳ ແລະ ຫ້ອງວ່າການລັດຖະບານເຂົ້າຮ່ວມຢ່າງພ້ອມພຽງ. ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຂຶ້ນຜ່ານຮ່າງດຳລັດວ່າດ້ວຍຝຸ່ນ. ຝຸ່ນແມ່ນທາດອາຫານຫຼັກຂອງພືດ ແລະ ເປັນອົງປະກອບໜຶ່ງທີ່ສຳຄັນໃນການປູກຝັງ, ເຊິ່ງໄລຍະຜ່ານມາໄດ້ມີຂໍ້ຕົກລົງວ່າດ້ວຍການຄຸ້ມຄອງຝຸ່ນໃນ ສປປ ລາວ ສະບັບເລກທີ 2169/ກປ ລົງວັນທີ 24 ຕຸລາ 2013 ເຊິ່ງມາຮອດປັດຈຸບັນກໍເປັນເວລາ 13 ປີມາແລ້ວ ແລະ ເຫັນໄດ້ວ່າມັນໄດ້ເປັນພື້ນຖານທາງດ້ານນິຕິກຳທີ່ສຳຄັນຂອງຂະແໜງການກະສິກຳ ແລະ ສິ່ງແວດລ້ອມ ໃນການກຳນົດຫຼັກການ, ລະບຽບການ ແລະ ມາດຕະການ ກ່ຽວກັບການຄຸ້ມຄອງກ່ຽວກັບການຂຶ້ນທະບຽນ, ການອະນຸຍາດນຳເຂົ້າ, ການຈຳໜ່າຍ, ຂົນສົ່ງ, ສົ່ງອອກ, ສົ່ງຜ່ານ, ການໂຄສະນາ, ໂຮງງານຜະລິດ ໃຫ້ເຂົ້າສູ່ລະບຽບການ ເພື່ອເຮັດໃຫ້ວຽກງານດັ່ງກ່າວມີປະສິດທິພາບ ແລະ ປະສິດທິຜົນ, ແນໃສ່ຮັບປະກັນໃຫ້ຝຸ່ນໄດ້ມາດຕະຖານ, ຄຸນນະພາບ ແລະ ປອດໄພຕໍ່ຄົນ, ສັດ, ພືດ, ຊັບສິນ, ສິ່ງແວດລ້ອມ ແລະ ສັງຄົມ. ການສະໜອງຝຸ່ນໃຫ້ແກ່ການຜະລິດສະບຽງອາຫານ ແລະ ເປັນສິນຄ້າ ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດຕາມທິດສີຂຽວ ແລະ ຍືນຍົງ. ນອກຈາກນີ້, ວຽກງານດັ່ງກ່າວຍັງຖືກກຳນົດຢູ່ໃນນະໂຍບາຍແຫ່ງຊາດ ວ່າດ້ວຍການສົ່ງເສີມການປູກພືດ ເປັນເຄື່ອງມືທີ່ສຳຄັນໃນການພັດທະນາວຽກງານດັ່ງກ່າວໃຫ້ໄດ້ຮັບຜົນດີເປັນກ້າວໆ. ການກຳນົດຄ່າມາດຕະຖານຂອງຝຸ່ນ, ມາດຕະຖານການຫຸ້ມຫໍ່, ການຕິດສະຫຼາກ, ການຄວບຄຸມ ແລະ ທຳລາຍ, ການຂຶ້ນທະບຽນ, ການດຳເນີນທຸລະກິດ ແລະ ອື່ນໆ. ແຕ່ເຖິງຢ່າງໃດກໍຕາມ, ການຈັດຕັ້ງປະຕິບັດວຽກງານດັ່ງກ່າວຍັງພົບຄວາມຫຍຸ້ງຍາກ ແລະ ມີສິ່ງທ້າທາຍໃນຫຼາຍດ້ານ ທີ່ວ່າເຮົາຈຳເປັນຕ້ອງສຸມໃສ່ແກ້ໄຂ, ເປັນຕົ້ນກໍແມ່ນເງື່ອນໄຂການຂຶ້ນທະບຽນວິຊາການຝຸ່ນ, ການຂໍອະນຸຍາດນຳເຂົ້າສົ່ງອອກ, ການຕິດສະຫຼາກເປັນພາສາລາວ, ການຈຳໜ່າຍ, ການໂຄສະນາຊື້ຂາຍ. ດ້ວຍເຫດຜົນຄືດັ່ງກ່າວ, ຈຶ່ງເຫັນສົມຄວນປັບປຸງ ຫຼື ຍົກລະດັບຈາກຂໍ້ຕົກລົງຂັ້ນກະຊວງ ຂຶ້ນເປັນຮ່າງດຳລັດຂອງລັດຖະບານ, ກໍຄືຮ່າງດຳລັດວ່າດ້ວຍຝຸ່ນ. ເປົ້າໝາຍໃນກອງປະຊຸມຄັ້ງນີ້ ແມ່ນເປັນກອງປະຊຸມເປີດກວ້າງ, ສົນທະນາ ແລະ ແລກປ່ຽນຄວາມຄິດຄວາມເຫັນຢ່າງກົງໄປກົງມາ, ເພື່ອຮັບປະກັນທາງດ້ານເນື້ອໃນຄົບຖ້ວນ, ສົມບູນ ແລະ ຮັດກຸມ, ເພື່ອນຳໄປຈັດຕັ້ງປະຕິບັດໃຫ້ເກີດປະໂຫຍດສູງສຸດ. ການທາບທາມຄຳເຫັນຈາກບັນດາຜູ້ແທນກອງປະຊຸມ, ເຊິ່ງເປັນການປະຕິບັດຕາມເຕັກນິກ ແລະ ຂັ້ນຕອນຂອງການສ້າງນິຕິກຳ. ກອງປະຊຸມພາຍໃຕ້ການສະໜັບສະໜູນງົບປະມານຈາກໂຄງການຟາມ UNDP. ຮ່າງດຳລັດວ່າດ້ວຍຝຸ່ນ ປະກອບມີ 10 ໝວດ ແລະ 69 ມາດຕາ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນເປັນເວລາ 2 ວັນ, ຈຶ່ງປິດລົງດ້ວຍຜົນສຳເລັດອັນຈົບງາມ.